ສະບາຍດີທຸກຄົນ, ພົບພໍ້ກັບຊ່ອງຂອງໂຟວັນ ມັນທຸກຄລິບ ຊິບຫາຍທຸກບັນລະຍາຍ ໂລກແຫ່ງຈິນຕະນາການ ແຕ່ມັນມີຈິງຢູ່ໃນໂລກຂອງປັດຈຸບັນ. ນ້ຳຕົກຕາດລີຜີ ນີ້ມັນຄົນລະນ້ຳແລ້ວບັກປອບ. ນ້ຳຕົກຕາດລີຜີ ມະນີໝອກກາງປ່າປະເທດລາວ. ທ່າມກາງປ່າດົງດິບອັນອຸດົມສົມບູນໄປດ້ວຍສັດນ້ຳຫຼາກຫຼາຍຊະນິດ ທີ່ມີຊາວບ້ານທຳມາຫາກິນເປັນອາຊີບ. ນ້ຳຕົກຕາດລີຜີ ມີສາຍາວ່າ ແມ່ນ້ຳແຫ່ງການເຕັ້ນລຳ, ເຊິ່ງຊາວບ້ານຮູ້ກັນດີໃນນາມຕາດລີຜີ. ຊື່ນີ້ມີຄວາມໝາຍທາງຕຳນານ ແລະ ຄວາມໝາຍທາງພູມສາດ. ນ້ຳຕົກຕາດລີຜີ ທີ່ມີກະແສນ້ຳໄຫຼແຮງທີ່ສຸດ, ຍັງເປັນແມ່ນ້ຳທີ່ມີຄວາມສວຍງາມທາງດ້ານທຳມະຊາດ, ສຽງດົນຕີທີ່ກ້ອງກັງວານ, ສຽງແມ່ນ້ຳທີ່ກະທົບຫີນ ເປັນເໝືອນດັ່ງສະຫວັນ. ຖ້າໃຜໄດ້ໄປທ່ຽວຊົມສີພັນດອນ ຈະບໍ່ມີວັນລືມ. ສີພັນດອນຄອນແກ້ງ ຊິໄຂກອນຊ້ອນກາຍ ເປັນສຽງລຳພາກໃຕ້ ລຳໂຂງສູ່ທ່ານຟັງ. ແລະ ນີ້ຄືນ້ຳຕົກຕາດລີຜີ ໂດຍອະດີດທີ່ຜ່ານມາມີຝຣັ່ງໜ້າຕາດີມາທຳສາລະຄະດີ. ພໍມາເຖິງທີ່ນີ້ກໍຟ້າວກັບທັນທີ ເພາະລືມກ້ອງຢູ່ທີ່ບ້ານເກີດ. ກັບມາທີ່ສີພັນດອນປະເທດລາວ, ດິນແດນແຫ່ງຄວາມສວຍງາມ, ດິນແດນແຫ່ງຄວາມອຸດົມສົມບູນ, ມີທັງປານ້ອຍປາໃຫຍ່, ມີໄປເຖິງປາໂລມານ້ຳຈືດ. ຢາກກິນຫຍັງກໍໄດ້ກິນ, ແຕ່ຢ່າໄປກິນປາໂລມານ້ຳຈືດ, ດຽວໄດ້ໄປນອນຢູ່ທີ່ຂ້າງອ້າຍຄົນນີ້. ຂອບໃຈພີ່ນ້ອງໜ້າຕາດີທີ່ເຂົ້າມາຮັບຊົມ. ຜິດພາດປະການໃດຕ້ອງຂໍໂທດຂໍອະໄພ ດ້ວຍການໄຫວ້ສາມທີ ຕີລັງກາສາມບາດ ຟາດສາມຄັ້ງ ນັ່ງໃຫ້ຢູ່ກັບທີ່. ກົດໄລເປັນການດີ, ທາງທີ່ດີ ກົດແຊ ແລະ ກົດຕິດຕາມແດ່ເດີພີ່ນ້ອງ.